ໃຊ້ເທັກນິກຕົວໃດເນາະ ໃນການວິເຄາະໃນຮອບນີ້ເນາະ. ກະຊິພະຍາຍາມທຸກຄົນເນາະ ຊິພະຍາຍາມບໍ່ໃຫ້ມັນພາດເກີນທີ່ວ່າສີ່ໄມ້ຕິດເນາະ. ຖ້າວ່າພາດເກີນສີ່ໄມ້ຕິດນີ້ ງົບຂອງເຮົາ 300 ນີ້ ມີໂອກາດທີ່ຈະເບິດທຸກຄົນເນາະ. ແຕ່ວ່າເຮົາຕ້ອງໄດ້ຕັ້ງເປົ້າໄດ້ເປົ້າເສຍທຸກຄົນເນາະ ຕັ້ງເປົ້າໄດ້ເປົ້າເສຍເນາະ. ດຽວມາເບິ່ງນຳກັນວ່າຂ້ອຍຈະສາມາດເຮັດໄດ້ບໍ່ເນາະ. ໂອເຄ ທຸກຄົນເນາະ ດຽວມາເລີ່ມວິເຄາະການກັນເລີຍເດີ ກຣາຟຂອງ BTC ເນາະ BTC. ສະບາຍດີທີມງານທີ່ເຂົ້າມາເດີ. ຕອນນີ້ກະສັງເກດເບິ່ງເນາະ ແທ່ງທຽນມັນທຸກຄົນເນາະ ແທ່ງທຽນມັນວ່າເປັນລັກສະນະແບບໃດເນາະ. ໂອເຄ ຄ່ອນຂ້າງທີ່ຈະຊ້າເນາະ. ດຽວຣີເຟຣຊບາດໜຶ່ງ ຣີເຟຣຊໜ້າຈໍບາດໜຶ່ງເນາະ. ໂອເຄ ທີມງານກະຍັງເຂົ້າມາຢູ່ເນາະ ທີມງານຍັງເຂົ້າມາຢູ່. ມາທຸກຄົນເນາະ ດຽວຂ້ອຍຈະມາເລີ່ມເລີຍເນາະ ເລີ່ມເລີຍເນາະ. ຕົ້ນທຶນ 300 ເທົ່ານັ້ນທຸກຄົນເນາະ. ຖ້າວ່າເສຍໄປເບິດ 300 ເຮົາກະພັກເນາະ. ແຕ່ວ່າຖາມວ່າເສຍ 300 ນີ້ ກະຍັງເປັນກຳໄລຂອງຂ້ອຍໃນມື້ນີ້ເດີທຸກຄົນເດີເນາະ ເພາະວ່າຂ້ອຍກະມີກຳໄລມາ 300 ແລ້ວເນາະ. ກະມາເກັບເອົາຕື່ມເນາະ. ໂອເຄ ມາ ໂອເຄ ອໍເດີນີ້ ໂອເຄທຸກຄົນເນາະ ອໍເດີຕໍ່ໄປຈະເປັນອໍເດີແລກເດີທຸກຄົນເດີເນາະ ຈະເປັນອໍເດີແລກເດີເນາະ. ໂອເຄທຸກຄົນເນາະ ສຳລັບຕົ້ນທຶນເນາະ ສຳລັບຕົ້ນທຶນ 300 ຫຼຽນນີ້ເດີທຸກຄົນເດີ. ຂ້ອຍຈະພະຍາຍາມເນາະ ເດີນເງິນເດີເນາະ ບໍ່ໃຫ້ມັນພາດເກີນສີ່ໄມ້ຕິດທຸກຄົນເນາະ. ຖ້າວ່າພາດເກີນສີ່ໄມ້ຕິດນີ້ ສະແດງວ່າຕິດລົບເລີຍເດ້ເນາະ. ເພາະວ່າງົບຂອງເຮົາເທົ່ານີ້ເນາະ. ດຽວມາເບິ່ງນຳກັນວ່າເທັກນິກຂອງຂ້ອຍໃຊ້ໃນຮອບນີ້ເນາະ ຈະໄດ້ຜົນບໍ່ເນາະ. ໂອເຄ ມາປັບເງິນໄວ້ຖ້າເດີ. ອໍເດີແລກທຸກຄົນເນາະ ຂ້ອຍຈະໄປຢູ່ທີ່ 30 ຫຼຽນເລີຍເດີເນາະ 30 ຫຼຽນເລີຍເນາະ ຈະໄປຫຼາຍເດ້ເນາະ. ໄປ 30 ຫຼຽນເລີຍເດີເນາະ. ໂອເຄ ມາ ສຳລັບອໍເດີນີ້ທຸກຄົນເນາະ ສຳລັບອໍເດີນີ້ເດີ ຖ້າວ່າມັນຂຶ້ນມາສອງຂຽວເນາະ ແລະ ຢູ່ກ້ອງເສັ້ນສີສົ້ມໂຕນີ້ເດີເນາະ ຂ້ອຍຕັດສິນໃຈທີ່ຈະຂາຍເດີ. ອໍເດີແລກຂ້ອຍຕັດສິນໃຈທີ່ຈະຂາຍລົງມາກ່ອນເນາະ. ອ້າວ ລົງມາລະ ໂອ້ ປາ ທຸກຄົນເນາະ ມັນລົງມາແດງກ່ອນເນາະ ອໍເດີນີ້. ມາລຸ້ນເບິ່ງນຳກັນເດີທຸກຄົນເດີເນາະ. ຫຼັງຈາກທີ່ເຮົາໄດ້ວິເຄາະແລ້ວເນາະ ແລະ ໄດ້ທຳການກົດຂາຍເນາະ ແຕ່ວ່າມັນເທຂາຍລົງມາກ່ອນທຸກຄົນເນາະ. ໂອ້ ຕອນທ້າຍເນາະ ໂອ້ ເທຂາຍລົງມາຈົນປິດເປັນແທ່ງທຽນແດງເນາະ. ຖ້າວ່າມັນເປັນສອງຂຽວເມື່ອກີ້ນີ້ເດີທຸກຄົນເດີ ຂ້ອຍໝັ້ນໃຈເລີຍວ່າມັນຈະລົງແດງໄດ້ ແຕ່ວ່າຕອນນີ້ນີ້ເລີ່ມບໍ່ໝັ້ນໃຈແລ້ວເນາະ. ເອົາ ລົງມາຕິ. ໂອ້ຍ ທຸກຄົນເນາະ ອໍເດີແລກກໍບໍ່ໝານຊ້ຳເນາະ. ລົງມາບໍ່ໄດ້ເນາະ ສະແດງວ່າເປັນແທ່ງທຽນສະຫຼັບຢູ່ທຸກຄົນເນາະ. ເຂົ້າຕາມເນັດວອລຸ່ມເປະໆເລີຍ ມັນລົງມາກ່ອນທຸກຄົນເນາະ. ຫຼັງຈາກທີ່ກົດອອກອໍເດີໄປເນາະ ມັນລົງມາກ່ອນເນາະ ອໍເດີນີ້ ເຫັນບໍ່? ໂອ້ ຖ້າວ່າມັນເປັນສອງຂຽວຈັ່ງໃດມັນກໍລົງແດງເນາະ. ໂອເຄ ປັບເງິນເນາະ ໄປ 60 ຫຼຽນເນາະ 30 ແລ້ວກໍ 60 ເນາະ. ມາທຸກຄົນເນາະ ອໍເດີນີ້ເດີ ຂ້ອຍຕັດສິນໃຈທີ່ຈະຊື້ເດີ ຕາມແທ່ງທຽນສະຫຼັບໄປ ຊື້ອໍເດີນີ້. ມາ ມາລຸ້ນໄປນຳກັນເນາະ. ຕອນນີ້ນີ້ມັນກຳລັງເປັນສະຫຼັບເນາະ ຂຽວແລ້ວກະແດງ ຂຽວແລ້ວກະແດງເນາະ. ອໍເດີນີ້ຈັດເລີຍ ຕາມສະຫຼັບໄປອີກໄມ້ເນາະ ຕາມເນັດວອລຸ່ມໄປ ລຸ້ນໄປນຳກັນເດີ ອໍເດີນີ້. ຊັ້ນລະບໍເນາະທຸກຄົນເນາະ. ມາ ເຮົາຕ້ອງໄດ້ສັງເກດ ແລ້ວກະຈັບຈຸດເບິ່ງເນາະ. ຕະຫຼາດຊ່ວງນີ້ ໂອເຄ ມັນເປັນຕະຫຼາດສະຫຼັບທຸກຄົນເນາະ ເຂົ້າຕາມເນັດວອລຸ່ມເນາະ ເຮົາກະຈັດໄປເລີຍທຸກຄົນເນາະ. ໂອເຄ ງາມຫຼາຍ ອໍເດີນີ້ວິນໄປ. ປັບເງິນທຸກຄົນເນາະ. ຫຼັງຈາກທີ່ເຮົາວິນແລ້ວເນາະ ເຮົາຈະກັບມາເດີນເງິນປົກກະຕິເນາະ. ຖ້າວ່າທຸກຄົນມີງົບເນາະ 30 ຫຼຽນ ກໍອໍເດີແລກໄປ 3 ຫຼຽນເນາະ ເສຍແລ້ວກໍຄູນເປັນ 6 ຫຼຽນເນາະ ປະມານນັ້ນເນາະ. ແຕ່ວ່າຂ້ອຍມີ 300 ເນາະ ອໍເດີແລກຂ້ອຍໄປ 30 ເນາະ. ໂອເຄ ຕາມໄດ້ສ່ວນໄດ້ເດີທຸກຄົນເດີເນາະ ສຳລັບທີມງານເຮົາເນາະ. ອໍເດີນີ້ທຸກຄົນ ຂ້ອຍຂາຍວັນໜຶ່ງເດີ. ໂອເຄ ແນວໂນ້ມຍັງເປັນຂາລົງຢູ່ທຸກຄົນເນາະ ແນວໂນ້ມຍັງເປັນຂາລົງຢູ່ເນາະ. ແຖມແທ່ງທຽນໂຕນີ້ມັນເປັນແທ່ງທຽນຂຽວເນາະ ຂ້ອຍເລືອກທີ່ຈະສວນແທ່ງທຽນມັນເລີຍເນາະ. ໃນເມື່ອມັນອອກສວນແທ່ງທຽນທຸກຄົນເນາະ ຂ້ອຍກໍເລີຍຕັດສິນໃຈທີ່ຈະກົດຂາຍລົງມາເນາະ. ຍັງເປັນແນວໂນ້ມຂາລົງເນາະ ສອງເສັ້ນໂຕນັ້ນຍັງບົ່ງບອກວ່າມັນຍັງເປັນຂາລົງຢູ່ທຸກຄົນເນາະ ກໍເລີຍເຮັດໃຫ້ຕັດສິນໃຈທີ່ຈະເຂົ້າຂາຍໃນອໍເດີນີ້ເດີທຸກຄົນເດີ. ໂອເຄ ມາ ລົງມາງາມໆລູກ. ກາບບິດຄອຍທຸກຄົນເນາະ ຖືວ່າງາມຫຼາຍຊ່ວງນີ້ເນາະ. ໂອເຄ ສວຍ ໂອເຄ ວິນໄປ. ພາດໜຶ່ງ ວິນສອງ ທຸກຄົນເນາະ ມີກຳໄລລະ ມີກຳໄລລະ. ໂອເຄ ສະບາຍດີທີມງານທີ່ເຂົ້າມາເດີ ກາບຂອງ BTC ທຸກຄົນເນາະ. ປັບເງິນໄປຕໍ່ເນາະ ປັບເງິນໄປຕໍ່ເນາະ 30 ຫຼຽນ ບໍ່ເຫັນ ຂ້ອຍໄດ້ແຊໜ້າຈໍແລ້ວເນາະ ຖ້າວ່າບໍ່ເຫັນອາດຈະເປັນນຳອິນເຕີເນັດຂອງເຈົ້າຊ້າເນາະ. ໂອເຄທຸກຄົນ ອໍເດີນີ້ເດີ ຂາຍເດີ ຂາຍເດີ ຂາຍ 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 ທັນບໍ່? ໂອ້ ເນັດຊ້າແທ້ ເອົ້າ ບໍ່ອອກເວີຍ ເນັດຊ້າແທ້ເນາະທຸກຄົນເນາະ. ອິນເຕີເນັດຢາກຊ້າເນາະ ເບິ່ງ ເບິ່ງ ເບິ່ງ. ໂອ້ ກົດບໍ່ອອກເນາະ ກົດຕັ້ງແຕ່ 5 ວິເນາະ ຍັງບໍ່ອອກເນາະ. ດຽວລໍຖ້າແປັບໜຶ່ງເດີທຸກຄົນເດີ ລໍຖ້າແປັບໜຶ່ງ. ດຽວປ່ຽນໄວຟາຍກ່ອນ ປ່ຽນໄວຟາຍກ່ອນ. ໂອເຄ ໂອເຄທຸກຄົນເນາະ ໜ້າຈະໄດ້ແລ້ວທຸກຄົນເນາະ. ມາ ໂອ້ ເມື່ອກີ້ນີ້ນີ້ເນັດຊ້າທຸກຄົນເນາະ ເນັດຂ້ອຍຊ້າເນາະ ກົດບໍ່ອອກເນາະ. ໂອເຄ ມາທຸກຄົນເນາະ ອໍເດີນີ້ເດີ ໄປຕໍ່ເດີ ໄປຕໍ່ ໄປຕໍ່ ໄປຕໍ່. ອໍເດີນີ້ທຸກຄົນ ຖ້າວ່າມັນຂຶ້ນມາເນາະ ສອງແທ່ງທຽນຂຽວ ໂອ້ ຂຶ້ນຂຽວສູງແບບນີ້ ມີໂອກາດທີ່ຈະເປັນສອງຂຽວສອງແດງບໍ່? ຖ້າວ່າແທ່ງທຽນນີ້ເປັນຂຽວເດີທຸກຄົນເດີ ໂອເຄ ຂ້ອຍຂາຍເດີທຸກຄົນເດີ. ອໍເດີນີ້ຂ້ອຍຕັດສິນໃຈທີ່ຈະຂາຍເດີ ຂາຍລົງມາເນາະ. ມາລຸ້ນໄວ້ນຳກັນ ວ່າມັນຈະລົງມາເປັນສອງຂຽວສອງແດງ ແລ້ວກໍລົງມາຕໍ່ໄດ້ບໍ່ເນາະ. ໂອເຄທຸກຄົນເນາະ ລົງມາລູກ ລົງມາເນາະ. ຊ່ວງກ່ອນໜ້າຫັ້ນມັນອາດຈະເປັນແທ່ງທຽນສະຫຼັບທຸກຄົນເນາະ ແຕ່ວ່າຊ່ວງນີ້ອາດຈະເປັນແທ່ງທຽນຄູ່ກໍເປັນໄປໄດ້ເນາະ. ອໍເດີນີ້ກໍເລີຍຕັດສິນໃຈທີ່ຈະກົດຂາຍລົງມາເດີທຸກຄົນເດີ. ໂອເຄ ມາ ໂອເຄ ງາມຫຼາຍລູກ ລົງມາຍາວໆ ນິ່ງໄວ້ ນິ່ງໄວ້ ຫ້າ ສີ່ ສາມ ສອງ ໜຶ່ງ ໂອເຄ ສວຍ ໂອເຄ ວິນ ວິນໄປ ວິນໄປເນາະ. ໂອ້ ເສຍດາຍ ອໍເດີກ່ອນໜ້າຫັ້ນກົດບໍ່ອອກເນາະ ຖ້າວ່າກົດອອກກະເສຍທຸກຄົນເນາະ. ໂອເຄ ແຕ່ວ່າເນັດບໍ່ແຮງ ໂອເຄ ບໍ່ເປັນຫຍັງເນາະ. ໄປ ປັບເງິນໄປຕໍ່ເດີ ກັບມາເດີນເງິນປົກກະຕິທຸກຄົນເນາະ ໄປຈົນກວ່າຈະເບິດເວລາເນາະ ໄປຈົນກວ່າຈະເບິດເວລາຂອງເຮົາເນາະ. ໂອເຄ ມາທຸກຄົນເນາະ ສຳລັບອໍເດີນີ້ເດີ ຖ້າວ່າຂຽວມັນຂຶ້ນມາສູງແບບນີ້ ຂ້ອຍຂາຍອີກເດີ ຂາຍເນາະ ຂາຍ ຂາຍ. ສ່ວນຫຼາຍແມ່ນຂ້ອຍຈະເອີ້ນປະມານ 5 ວິສຸດທ້າຍທຸກຄົນເນາະ 5 ວິສຸດທ້າຍເນາະ. ຖ້າວ່າເອີ້ນໄວກະຄືເວົ້າທຸກຄົນເນາະ ຄືອໍເດີແລກກະເອີ້ນໄວເກີນໄປ ກະອາດຈະມີການປ່ຽນແປງເນາະ ໃນຕອນທ້າຍເນາະ ເຮັດໃຫ້ມັນອາດຈະຜິດພາດໄປຈາກການວິເຄາະເດີທຸກຄົນເດີ. ໂອ້ ມາລຸ້ນມານຳກັນເນາະ ວ່າມັນຈະສະຫຼັບລົງມາໄດ້ບໍ່ ຫຼືວ່າມັນຈະຂຶ້ນໄປສອງຂຽວເນາະ. ອໍເດີນີ້ລົງມາລູກ ສະຫຼັບລົງມາແດງໄດ້ບໍ່? ຂຶ້ນຂຽວຍາວໂພດ ໂອ້ຍ ສອງຂຽວ. ໂອ້ ອໍເດີນີ້ ໂອເຄທຸກຄົນເນາະ ສະແດງວ່າກໍ່ໂຕເປັນຂາຂຶ້ນເນາະ. ສັງເກດເຫັນວ່າມັນຂຶ້ນມາສູງທຸກຄົນເນາະ ຂຶ້ນມາສູງຢູ່ເນາະ ຄິດວ່າມັນຈະສະຫຼັບລົງມາແດງໄດ້ທຸກຄົນເນາະ. ເອົ້າ ໂອເຄ ບໍ່ເປັນຫຍັງເນາະ ພາດເຮົາກະປັບເງິນເນາະ ປັບເງິນ ເດີນເງິນຕາມລະບຽບເນາະ. ອໍເດີນີ້ສາມແທ່ງທຽນຂຽວແບບນີ້ທຸກຄົນເນາະ ເອົາວ່າບໍ່ມີຫຍັງປ່ຽນແປງເດີ ວ່າບໍ່ມີຫຍັງປ່ຽນແປງນີ້ ຂ້ອຍຂາຍເລີຍ ເອົາ ຂາຍເລີຍ. ອໍເດີນີ້ຕັດສິນໃຈທີ່ຈະເຊລລົງມາ ສາມຂຽວແດງໜຶ່ງເນາະ. ມາເບິ່ງນຳກັນເດີວ່າມັນຈະລົງມາພັກໂຕໃຫ້ເຮົາໄດ້ບໍ່? ໂອ້ໂຫ ຂຶ້ນຂຽວຍາວແທ້ ບໍ່ໄດ້ຕິ. ໂອ້ໂຫ ທຸກຄົນເນາະ ຂຶ້ນຂຽວແບບຈວດເລີຍ ອໍເດີນີ້. ໂອ້ໂຫ ເປັນຂາຂຶ້ນເນາະ ປາໂທ້ ຂຶ້ນສູງແທ້ລູກ. ໂອ້ໂຫ ໂອ້ຍ ຄິດວ່າມັນຈະພັກໂຕແດງທຸກຄົນເນາະ. ໂອ້ຍ ສະແດງວ່າກາບເປັນເທຣນຂາຂຶ້ນເນາະ. ໂອ້ໂຫ ໂອເຄ ພາດໄປສອງໄມ້ເນາະ. ໂອເຄ ໂອ້ ເສຍດາຍທຸກຄົນເນາະ ປາ ເປັນຂາຂຶ້ນເນາະ ເປັນຂາຂຶ້ນແບບອະໄລເນາະ. ໂອເຄ ມາ ບໍ່ເປັນຫຍັງ ປັບເງິນເນາະ ປັບເງິນ ຄູນເງິນໄປ ໄມ້ທີສາມ ໄປເນາະ. ມາ ອໍເດີນີ້ເດີທຸກຄົນເດີ. ໂອເຄທຸກຄົນເນາະ ອໍເດີນີ້ຊື້ເດີ ຕັດສິນໃຈທີ່ຈະຕາມຊື້ເລີຍ ຕາມຊື້ເລີຍ. ໂອເຄ ມາ ມາລຸ້ນມານຳກັນເນາະ ໃນເມື່ອຂ້ອຍຕາມຂາຍໄປສອງໄມ້ເນາະ ແຕ່ວ່າໄມ້ນີ້ນີ້ຕາມຊື້ທຸກຄົນເນາະ. ຖ້າວ່າມັນເປັນຂາຂຶ້ນແທ້ເດີເນາະ ຂຽວມາຫຼາຍໆໄມ້ເນາະ ພັກໂຕແດງໜຶ່ງແບບນີ້ ມັນຕ້ອງຂຶ້ນຂຽວຕໍ່ໄດ້ເນາະ. ມາ ມາລຸ້ນມານຳກັນທຸກຄົນເນາະ ເນັດວອລຸ່ມກະຊີ້ລົງຊັດເຈນເນາະ. ຢ່ານິ່ງລູກ ຂຶ້ນໄປ ໄປໄດ້ບໍ່? ຂຶ້ນໄປໄດ້ບໍ່? ອຶບ ໂອເຄ ນິ່ງໄວ້ ໂອເຄ ວິນທຸກຄົນເນາະ. ໂອເຄ ຕາມສະເຕັບເນາະ. ໂອ້ຍ ພັກໂຕແລ້ວກະຂຶ້ນຕໍ່ທຸກຄົນເນາະ ຕາມສະເຕັບ. ເຫັນບໍ່ທຸກຄົນເນາະ ສັງເກດເບິ່ງເລີຍເດີ ຖ້າວ່າເປັນແນວໂນ້ມຂາລົງກະຄືກັນເນາະ ຂຽວມາພັກໂຕໜຶ່ງ ເຫັນບໍ່? ມັນຈະລົງມາແດງຕໍ່ເນາະ ພັກໂຕໜຶ່ງມັນຈະລົງມາແດງຕໍ່ເນາະ. ໂຕນີ້ເນາະ ເປັນເທຣນຂາຂຶ້ນເນາະ ແດງມາໜຶ່ງເນາະ ພັກໂຕແລ້ວກໍມັນຂຶ້ນຕໍ່ເດີທຸກຄົນເດີ. ໂອເຄທຸກຄົນເນາະ ອໍເດີນີ້ເດີ ຊື້ອີກເດີ ອໍເດີນີ້ ເອີ້ນຊ້າໜ້ອຍໜຶ່ງເນາະ ເອີ້ນຊ້າໜ້ອຍໜຶ່ງ ຊື້ ເອີ້ນປະມານ 3 ວິເນາະ. ຖ້າວ່າມັນເປັນເທຣນຂາຂຶ້ນເດີທຸກຄົນເດີ ຂ້ອຍຂໍຕາມຊື້ໄປກ່ອນເດີ ອໍເດີນີ້ ຂໍຕາມຊື້ຂຶ້ນໄປກ່ອນ. ມາເບິ່ງນຳກັນເດີວ່າມັນຈະຂຶ້ນໄປຕໍ່ບໍ່ເນາະ ວ່າມັນຈະຂຶ້ນໄປຕໍ່ບໍ່ ເພາະວ່າແນວໂນ້ມເປັນຂາຂຶ້ນເດ້ເນາະ ເຮົາກະຄວນທີ່ຈະຕາມຊື້ຂຶ້ນໄປກ່ອນເນາະ. ເອົາ ຂຶ້ນໄປລູກ ຢ່າລົງມາ ຢ່າລົງມາ ມາລຸ້ນມານຳກັນທຸກຄົນ ວ່າແຮງຊື້ຈະເຂົ້າມາຫຼາຍບໍ່ເນາະ. ໂອເຄ ຂຽວໄດ້ກະຂຽວ ຂຽວໜ້ອຍກະຂຽວ ຂຽວ ໂອ້ໂຫ ໂອ້ໂຫ ລົງມາແດງທຸກຄົນເນາະ. ໂອ້ ເຮັດໃຫ້ດີໃຈຊື່ໆເນາະ ບັດຕອນທ້າຍມັນລົງມາທຸກຄົນເນາະ. ໂອເຄ ສະແດງວ່າແຮງຊື້ແຮງຂາຍກໍບໍ່ຄ່ອຍຫຼາຍປານໃດເນາະ. ໂອເຄ ຄ່ອນຂ້າງທີ່ຈະກັບລົງມາອີກແລ້ວທຸກຄົນເນາະ. ປັບເງິນເນາະ ອໍເດີນີ້ປັບເງິນ. ໂອເຄ ມາທຸກຄົນເນາະ ອໍເດີນີ້ເດີ ຖ້າວ່າມັນລົງມາແດງຍາວ ຊື້ເລີຍ ອໍເດີນີ້ຊື້ເລີຍເນາະ ຈັດຂຶ້ນໄປ. ເນັດວອລຸ່ມທຸກຄົນເນາະ ຊີ້ລົງແບບຊັດເຈນເນາະ ອໍເດີນີ້ຕາມຊື້ເລີຍເນາະ. ລົງມາໃກ້ເສັ້ນສີສົ້ມໂຕນີ້ເນາະ ຖ້າວ່າມັນເປັນແນວໂນ້ມຂາຂຶ້ນແທ້ ຈັ່ງໃດມັນກໍຕ້ອງຂຽວເນາະ ອໍເດີນີ້ເປັນສອງຂຽວແລ້ວກໍສອງແດງເນາະ. ຕອນອໍເດີນີ້ຕ້ອງຂຶ້ນໄປຂຽວໄດ້ທຸກຄົນເນາະ ມັນບໍ່ລົງມາສາມແດງໃຫ້ເຮົາດອກເນາະ. ເຊື່ອໝັ້ນ ເຊື່ອໝັ້ນ ເອົາ ຂຶ້ນໄປລູກ ຂຶ້ນໄປ. ສ່ວນຫຼາຍທຸກຄົນເນາະ ເປັນແນວໂນ້ມຂາຂຶ້ນ ເຫັນບໍ່ ລົງມາສອງແດງແລ້ວຈະຂຶ້ນຂຽວ ສອງແດງຂຶ້ນຂຽວ ສອງແດງຂຶ້ນຂຽວຕະຫຼອດເນາະ. ໂອເຄ ສວຍ ສວຍ ສວຍ. ອາຈານຕອບແດ່ ວິນ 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 ວິນ. ອາຈານໃສ່ສອງເສັ້ນ ແມ່ນເສັ້ນ SMA 5 ກັບເສັ້ນ SMA 10 ບໍ່? ເສັ້ນ Moving Average Double ທຸກຄົນເນາະ. ຊື້ມັນໂຕນີ້ເລີຍເນາະ ເຫັນບໍ່ Moving Average Double ໂຕນີ້ຂ້ອຍນຳໃຊ້ຕະຫຼອດເນາະ. ໃຜທີ່ຍັງບໍ່ຮູ້ຈັກວິທີການນຳໃຊ້ ກະສາມາດເຂົ້າໄປເບິ່ງຄືນເນາະ ທາງຊ່ອງ YouTube ຂ້ອຍໄດ້ທຸກຄົນເນາະ ໄດ້ເຮັດຄລິບສອນລົງໄປເນາະ. ໂອເຄທຸກຄົນເນາະ ມາ ອໍເດີນີ້ເດີ ໄປຊື້ຂຶ້ນໄປອີກ ມາ ອໍເດີນີ້ນີ້ ທຸກຄົນເນາະ ສາເຫດທີ່ວ່າກົດຊື້ເດີທຸກຄົນເດີເນາະ ຂ້ອຍສວນນີ້ ໂອ້ໂຫ ກຳລັງວ່າຊິວ່າແທ່ງທຽນຄູ່ທຸກຄົນເນາະ ຂ້ອຍສວນມັນເດີເນາະ ເພາະວ່າແທ່ງທຽນຂຽວມັນໃກ້ເສັ້ນສີສົ້ມໂຕນີ້ທຸກຄົນເນາະ. ຂ້ອຍຄິດວ່າ ໂອ້ ມີໂອກາດທີ່ຈະແຮງຊື້ຍັງຫຼາຍຢູ່ນະ ຄິດວ່າຈະຂຶ້ນໄປສາມຂຽວໄດ້ເນາະ. ກໍເລີຍຊື້ໄປກ່ອນທຸກຄົນເນາະ ແນວໂນ້ມຍັງເປັນຂາຂຶ້ນເດ້. ຖ້າວ່າແທ່ງທຽນຂຽວໂຕນີ້ເດີ ມັນຫ່າງອອກຈາກເສັ້ນໂຕນີ້ນີ້ ຂ້ອຍຂາຍເລີຍ ເຫັນບໍ່ ຄືມັນຂຶ້ນມາສູງໆເນາະ. ແຕ່ວ່າໂຕນີ້ມັນຍັງຕິດເດ້ ມັນຍັງຕິດກັບເສັ້ນໂຕນີ້ເນາະ ມັນຢູ່ໃກ້ໆກັນແບບນີ້ນີ້ ໂອເຄ ຕາມຊື້ກ່ອນທຸກຄົນເນາະ ຢ່າຟ້າວທີ່ຈະສວນມັນເທື່ອເນາະ. ໃນກໍລະນີທີ່ມັນຂຶ້ນໄປສູງໆເນາະ ມັນຫ່າງອອກຈາກເສັ້ນໂຕນີ້ນີ້ ມີໂອກາດກັບລົງມາເດີ. ໂອເຄ ປັບເງິນໄປ 30 ຫຼຽນເນາະ. ໂອເຄ ໂອ້ ກໍ່ໂຕກັນຂຶ້ນງາມທຸກຄົນເນາະ ກໍ່ໂຕກັນຂຶ້ນງາມເນາະ. ທຸກຄົນ ອໍເດີນີ້ຂາຍເດີ ຂາຍ. ເອົາ ລອງເບິ່ງເນາະ ລອງສວນເບິ່ງບາດໜຶ່ງເນາະ ຢ້ານມັນພັກໂຕເດ້ເນາະ ເພາະວ່າຍ້ອນຫຼັງເດີ ຂ້ອຍເຫັນວ່າມັນເກີດມາສີ່ແທ່ງທຽນຂຽວເນາະ ມັນລົງມາແດງໜຶ່ງເນາະ ໂຕນີ້ເກີດມາສີ່ຂຽວ ແຕ່ວ່າກໍຄືເວົ້າທຸກຄົນເນາະ ມາລຸ້ນມານຳກັນ ເພາະວ່າແທ່ງທຽນຂຽວໂຕນີ້ກໍ ຈັ່ງໃດລູກ ພັກໂຕໃຫ້ເຮົາໄດ້ບໍ່? ອໍເດີນີ້ ລຸ້ນມານຳກັນເດີທຸກຄົນເດີ ຂໍພຽງແຕ່ມັນເປັນອໍເດີພັກໂຕເນາະ. ສີ່ຂຽວແດງໜຶ່ງ ລົງມາລູກ ລົງມາ. ສວນເດີຕົວນີ້. ໂອເຄ ຕາມໄດ້ສວນໄດ້ທຸກຄົນເນາະ ຕາມໄດ້ສວນໄດ້. ໂອເຄ ອ້າວ ດີລະເນາະ ດີລະ ສວນວິນເນາະ ຍິນດີນຳ. ໂອ້ ເຫັນບໍ່ທຸກຄົນເນາະ ກະແນ່ນອນທຸກຄົນເນາະ ມັນກະຍັງເປັນແນວໂນ້ມຂາຂຶ້ນເນາະ. ໂອເຄ ບໍ່ເປັນຫຍັງ. ສະແດງວ່າມັນ ໂອ້ ມັນກໍຂຶ້ນຂຽວຫຼາຍໄມ້ເດ້ເນາະ ກຳລັງກໍ່ໂຕຂຶ້ນໄປງາມໆເນາະ. ຊ່ວງນີ້ມັນກໍເປັນເທຣນຂາລົງແບບງາມໆເລີຍເນາະ. ໂອເຄ ປັບເງິນເນາະ ປັບເງິນ ອໍເດີນີ້. ໂອເຄທຸກຄົນເນາະ ອໍເດີນີ້ຂ້ອຍຂາຍອີກບາດໜຶ່ງມາ ຂໍຂາຍອີກບາດໜຶ່ງ ຂໍອໍເດີພັກໂຕເດີເນາະ ຂໍອໍເດີພັກໂຕກ່ອນເນາະ ເພາະວ່າມັນຂຽວມາຫຼາຍເນາະ ຂຽວມາຫຼາຍໄມ້ລະເນາະ. ສ່ວນຫຼາຍມັນຂຶ້ນນີ້ ມັນຈະພັກໂຕແລ້ວກໍຂຶ້ນຕໍ່ເນາະ ພັກໂຕແລ້ວກໍຂຶ້ນຕໍ່ທຸກຄົນເນາະ. ແຮງຂາຍກໍເລີ່ມເຂົ້າມາແຊກແລ້ວໄດ໋ເນາະ ເລີ່ມມີໄສ້ແລ້ວເນາະ ສອງແທ່ງທຽນໂຕນີ້ເນາະ ເລີ່ມມີໄສ້ທຽນແລ້ວທຸກຄົນເນາະ. ມາລຸ້ນມານຳກັນເດີວ່າມັນຈະລົງມາພັກໂຕແດງໃຫ້ເຮົາໄດ້ບໍ່ ຫຼືວ່າຈະຂຶ້ນໄປຂຽວຕໍ່ເລື້ອຍໆ. ຈັ່ງໃດລູກ? ໂອ້ໂຫ ໂອ້ ໃຈຮ້ອນໂພດທຸກຄົນເນາະ ໃຈຮ້ອນໂພດເນາະ. ໂອ້ຍ ຄິດວ່າມັນຈະພັກໂຕເນາະ ເຫັນບໍ່? ສັງເກດເບິ່ງເລີຍເນາະ ສອງເສັ້ນໂຕນັ້ນຍັງຂະໜານກັນຂຶ້ນໄປທຸກຄົນເນາະ ຍັງຂະໜານຂຶ້ນໄປ ແຕ່ວ່າຂ້ອຍ ຄິດວ່າມັນຈະພັກໂຕ ແຕ່ວ່າພັກໂຕບໍ່ໄດ້ທຸກຄົນເນາະ ມັນຍັງໃກ້ກັນເນາະ ມັນຍັງໃກ້ກັນຢູ່. ໂອເຄ ປັບເງິນ ໂອເຄ ໂອເຄ ອໍເດີນີ້ ໂອເຄທຸກຄົນເນາະ ອໍເດີນີ້ເດີ ຊື້ເດີ ຊື້ເລີຍ ອໍເດີນີ້ບໍ່ຂາຍລະ ຊື້ເດີ. ອໍເດີນີ້ມີໂອກາດທີ່ຈະຂຶ້ນຂຽວຕໍ່ໄດ້ເນາະ ຖ້າວ່າມັນຍັງປິດເປັນແທ່ງທຽນເຕັມແບບນີ້ເດີ ຍັງບໍ່ມີໄສ້ແບບນີ້ ອໍເດີນີ້ຂ້ອຍຊື້ລະບາດນີ້ເນາະ. ມີໂອກາດເນາະ ມີໂອກາດທີ່ຈະທະລຸຂຶ້ນໄປເນາະ ຊື້ເດີ. ເອົາ ລອງເບິ່ງ ສວນເບິ່ງຈັກບາດ ບໍ່ວ່າຕິ ອໍເດີນີ້. ໂອ້ ໃນເມື່ອເຮົາຂາຍລົງມາເນາະ ສອງໄມ້ເນາະ ໄປຊື້ໄມ້ນີ້ ໂອ້ຍ ທຸກຄົນເນາະ ໂອ້ຍ ເຈັບໃຈເວີຍ. ໂອ້ຍ ເສຍດາຍ ຄິດວ່າມັນຈະຂຶ້ນໄດ້ທຸກຄົນ ພາດໄປສາມໄມ້ເສີຍ. ວ້າວ ເສຍດາຍ ເສຍດາຍ. ໂອ້ຍ ເຫັນວ່າເສັ້ນລາຄາມັນຍັງບໍ່ຈຳທຸກຄົນເນາະ ມັນຍັງບໍ່ຈຳເສັ້ນລາຄາເນາະ. ໂອ້ ກໍເລີຍຕັດສິນໃຈທີ່ຈະກົດຊື້ຂຶ້ນໄປເນາະ ແຕ່ວ່າບໍ່ຂຶ້ນເນາະ ງຶດເລີຍ ອໍເດີນີ້. ທຸກຄົນເນາະ ໂອເຄ ປັບເງິນໄວ້ຖ້າກ່ອນ ອໍເດີນີ້ຜ່ານກ່ອນເດີ ຜ່ານກ່ອນແປັບໜຶ່ງເນາະ. ໂອ້ ແຮງຂາຍກະເທລົງມາເນາະ ແປັບໜຶ່ງ. ຄູນເງິນເປັນໄມ້ທີສີ່ທຸກຄົນເນາະ ຂ້ອຍກໍຫວັງວ່າຈະບໍ່ໃຫ້ມັນພາດເກີນສີ່ໄມ້ຕິດທຸກຄົນເນາະ ສີ່ໄມ້ຕິດເນາະ. ໂອເຄ ມາ ລຸ້ນເບິ່ງນຳກັນ. ໂອເຄ ສະແດງວ່າມັນເລີ່ມມີແຮງຂາຍເຂົ້າມາເນາະ. ໂອ້ຍ ເສຍດາຍ ແມ່ນຕາມຂາຍໃຫ້ສຸດກໍດີທຸກຄົນເນາະ. ໂອ້ ໄມ້ສຸດທ້າຍໄປຊື້ຊ້ຳ. ໂອເຄ ເຈັບໃຈທຸກຄົນເນາະ. ໃນເມື່ອເຮົາໄດ້ຕາມຂາຍແລ້ວກໍ ໂອ້ ໄປຕາມຊື້ເນາະ ອໍເດີນີ້ ລັງເລຢູ່ເນາະ ເມື່ອກີ້ນີ້ເນາະ ລັງເລຢູ່ ໄມ້ທີສາມທຸກຄົນເນາະ ໄມ້ທີສາມລັງເລຢູ່ເນາະ. ໂອເຄ ບໍ່ເປັນຫຍັງ ມາ ມາສັງເກດເບິ່ງອໍເດີນີ້ເດີທຸກຄົນເດີ ເພາະວ່າມັນເລີ່ມທີ່ຈະເປັນສະຫຼັບລົງມາແລ້ວເນາະ. ເປັນສະຫຼັບລົງມາແລ້ວເນາະ. ໂອເຄ ໂຊນນີ້ນີ້ ໂອເຄ ໂອເຄທຸກຄົນເນາະ ອໍເດີນີ້ເດີ ອໍເດີນີ້ເດີ ຖ້າວ່າບໍ່ມີຫຍັງປ່ຽນແປງເດີ ອໍເດີນີ້ເນາະ ຄູນເງິນໄປໄມ້ທີສີ່ເນາະ. ໂອເຄທຸກຄົນ ອໍເດີນີ້ເດີ ຂ້ອຍຕັດສິນໃຈທີ່ຈະຊື້ເລີຍ ຊື້ເລີຍເດີ ອໍເດີນີ້ຊື້ເລີຍເນາະ. ສອງແດງແບບນີ້ເນາະ ສອງແດງແບບນີ້ຕ້ອງຂຶ້ນຂຽວໄດ້ເນາະ ຕ້ອງຂຶ້ນຂຽວໄດ້. ມາ ລຸ້ນມານຳກັນທຸກຄົນເນາະ ຄືມັນເປັນຂາຂຶ້ນແບບນີ້ເດີທຸກຄົນເດີເນາະ. ຖ້າວ່າບໍ່ມີຫຍັງຜິດພາດເນາະ ມີໂອກາດທີ່ຈະປິດຂຽວໃຫ້ເຮົາໄດ້ເນາະ ເພາະວ່າສ່ວນຫຼາຍເຫັນບໍ່ ມັນລົງມາ ເຫັນບໍ່ ຄືກັນເປະເລີຍເນາະ. ແດງໜຶ່ງແລ້ວກໍຂຶ້ນຂຽວ ແລ້ວກໍອໍເດີນີ້ລົງມາສອງແດງ. ປິດໄມໃຫ້ແດ່ເນາະ ມີສຽງລົບກວນເດີ ປິດໄມໃຫ້ແດ່. ເອຍາວອະ ເອຍາວອະ. ໂອເຄ ດຽວ ວິນ ເນາະ. ສົມກັບເປັນອໍເດີໝັ້ນໃຈເນາະ ເປັນອໍເດີໝັ້ນໃຈ. ໂອເຄ ມາ ປັບເງິນໄປຕໍ່ທຸກຄົນເນາະ. ເບິ່ງເວລາເຮົາຍັງຢູ່ເນາະ ເບິ່ງເວລາຍັງຢູ່ ແຕ່ວ່າ ໂອ້ ເນາະ ຕ້ອງໄດ້ຄູນເງິນໄປເນາະ. ໂອ້ ເສຍຈັງຫວະໄປ ບໍ່ເປັນຫຍັງເນາະ. ເຫັນບໍ່ທຸກຄົນ ໃນເມື່ອເຮົາໄດ້ຕັ້ງໄວ້ແລ້ວເນາະ ຕັ້ງໄວ້ແລ້ວວ່າເຮົາຈະເດີນເງິນແບບນີ້ເນາະ ຖ້າວ່າເຮົາພາດເກີນງົບ ເຮົາກະບໍ່ເຫຼືອເນາະ. ໂອເຄທຸກຄົນ ອໍເດີນີ້ຂາຍເດີ ບາດນີ້ເດີ ຂາຍເດີ ຂາຍ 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 ຂາຍເນາະ. ເພາະວ່າສັງເກດເຫັນວ່າ ແຮງຂາຍນີ້ເລີ່ມເຂົ້າມາແຊກແລ້ວທຸກຄົນເນາະ. ມັນເປັນແທ່ງທຽນຂຽວທີ່ວ່ານ້ອຍແລ້ວເດ້ເນາະ. ມີໂອກາດທີ່ຈະສະຫຼັບລົງມາໄດ້ເນາະ ມີໂອກາດທີ່ຈະເປັນໄຊເວໄດ້ເນາະ. ອໍເດີນີ້ກໍເລີຍຕັດສິນໃຈທີ່ຈະຂາຍເນາະ ແຮງຂາຍເລີ່ມເຂົ້າມາແຊກແລ້ວເນາະ. ມາລຸ້ນມານຳກັນແລ້ວວ່າມັນຈະເປັນໄຊເວໃຫ້ເຮົາໄດ້ບໍ່ ຫຼືວ່າຈະຂຶ້ນໄປຕໍ່ເນາະ. ໂອ້ໂຫ ລົງມາຕິລູກ. ໂອ້ໂຫ ຍັງບໍ່ທະລຸເສັ້ນໂຕນີ້ເນາະ. ໂອ້ຍ ຍັງຂຶ້ນໄປຕໍ່ເສີຍທຸກຄົນ. ໂອ້ຍ ອໍເດີນີ້ສວນເນັດວອລຸ່ມໄປທຸກຄົນເນາະ. ໂອ້ ສັງເກດເຫັນເນາະ ເນັດວອລຸ່ມຊີ້ລົງມາເນາະ. ປຶບ ຊື້ຂຶ້ນໄປ ປຶບ ໂອເຄ. ໂອ້ໂຫ ສະແດງວ່າເປັນຂາຂຶ້ນຕໍ່ເດີທຸກຄົນເດີເນາະ. ເອົາຊູມເບິ່ງເນາະ ໄກໆ ເຫັນບໍ່ ເປັນຂາຂຶ້ນຕໍ່ເນາະ. ໂອເຄ ປັບເງິນເນາະ ວິນແດ່ພາດແດ່ ປະປົນກັນໄປ. ໂອເຄທຸກຄົນເນາະ ມາ ອໍເດີນີ້ເດີ ອໍເດີນີ້ຕາມຊື້ເດີ ອໍເດີນີ້. ໂອ້ຍ ປິດເຕັມເລີຍທຸກຄົນເນາະ. ອໍເດີນີ້ນີ້ ສາເຫດທີ່ວ່າກົດຊື້ເດີທຸກຄົນເດີເນາະ ຄິດວ່າມັນຈົ່ງໄສ້ໄວ້ ເຫັນບໍ່ເນາະ ຕອນທ້າຍເນາະ ຕອນທ້າຍມັນຂຶ້ນໄປເກັບເອົາໄສ້ມັນເຕັມເລີຍທຸກຄົນເນາະ. ຖ້າວ່າມັນຈົ່ງໄສ້ໄວ້ນີ້ ມັນບົ່ງບອກວ່າມັນຈະຂຶ້ນໄປອີກແທ່ງທຽນໜຶ່ງເນາະ ມັນຈະຂຶ້ນໄປອີກແທ່ງທຽນໜຶ່ງເນາະ. ສັງເກດເບິ່ງເລີຍເນາະ ຖ້າວ່າແທ່ງທຽນໃດມີໄສ້ເນາະ ຂຶ້ນໄປຕໍ່ເນາະ. ແຮງຊື້ກໍຍັງຫຼາຍທຸກຄົນເນາະ ແຮງຊື້ຍັງຫຼາຍເນາະ. ມັນລົງມາພັກໂຕແດງສອງສາມແທ່ງໂຕນີ້ເນາະ ເຫັນບໍ່ ຂຶ້ນໄປຕໍ່ອີກ ເຫັນບໍ່ທຸກຄົນ. ສອງເສັ້ນໂຕນີ້ຍັງຂະໜານໃກ້ໆກັນແບບນີ້ໄດ້ເນາະ ມີໂອກາດທີ່ຈະເປັນເທຣນຂາຂຶ້ນແບບງາມໆເນາະ. ໂອ້ ຖ້າວ່າເຮົາຕາມຊື້ ຕາມຊື້ ຕາມຊື້ທຸກໄມ້ນີ້ກະ ໂອ້ ອັດຕາການຊະນະໜ້າຈະສູງກວ່າທຸກຄົນ. ອັນນີ້ຂ້ອຍໄປ ຊື້ແດ່ຂາຍແດ່ເນາະ ຊື້ແດ່ຂາຍແດ່ ເພາະວ່າ ໂອ້ ຄິດວ່າມັນຈະພັກໂຕທຸກຄົນເນາະ. ໂອເຄ ກໍມັນກໍເປັນແນວໂນ້ມຂາຂຶ້ນງາມໆເລີຍເນາະ. ປັບເງິນ ອໍເດີນີ້ເນາະ. ໂອເຄທຸກຄົນ ອໍເດີນີ້ຂາຍເດີ ຂາຍ ມາ. ໂອ້ໂຫ ຢ່າລູກ ຈົ່ງໃຊ້ໄວທຸກຄົນເນາະ ມັນລົງມາແປັບດຽວເນາະ ແປັບດຽວເນາະ ອໍເດີນີ້. ມາລຸ້ນມານຳກັນເດີ ຖ້າວ່າມັນປິດເຕັມແລ້ວທຸກຄົນເນາະ ອໍເດີນີ້ນີ້ມັນຄວນທີ່ຈະພັກໂຕໄດ້ແລ້ວເນາະ ມັນຄວນທີ່ຈະພັກໂຕໄດ້ແລ້ວ ຖ້າວ່າມັນປິດເຕັມເດີເນາະ. ເພາະວ່າມັນຂຶ້ນມາແລ້ວມັນຫ່າງອອກຈາກເສັ້ນຕົວນີ້ແລ້ວເນາະ ແທ່ງທຽນຂຽວຕົວນີ້ຫ່າງອອກຈາກສອງເສັ້ນຕົວນີ້ເນາະ ຂຶ້ນມາສູງແລ້ວເນາະ. ເນັດວອລຸມກໍຊີ້ຂຶ້ນມາເນາະ ມັນສູງເນາະ. ເອົາ ພັກໂຕໄວ້ລູກ ນິ່ງໄວ້ເດີ ນິ່ງໄວ້ເດີ. ໂອ້ໂຫ ໂອເຄ ວິນ ທຸກຄົນເນາະ ປາດໂທ້ ກາມ ກາມ ອາຈານ ຕົກໃຈໝົດ ຄິດວ່າຊິຂຶ້ນຂຽວແລ້ວເນາະ ບະ ບໍ່ໄດ້ຕິເນາະ ຂຶ້ນຂຽວນີ້ບໍ່ໄດ້ນະເນາະ. ໂອເຄ ມາ ປັບເງິນໄປຕໍ່ ປັບເງິນໄປຕໍ່. ໂອເຄ ມາ ອໍເດີນີ້ທຸກຄົນເນາະ ຖ້າວ່າມັນລົງມາເປັນສອງແທ່ງທຽນແດງເດີ ຂ້ອຍຍັງມັກຊື້ຫຼາຍກວ່າທຸກຄົນເນາະ. ໂອເຄ ຕາມຊື້ເດີ ຖ້າວ່າມັນເປັນສອງແດງນີ້ຕາມຊື້ກ່ອນເນາະ ເພາະວ່າຫຍັງເນາະ ທີ່ຜ່ານມາມັນລົງມາສອງແດງຕິດກັນ ມັນຈະຂຶ້ນຂຽວເນາະ ສອງແດງຕິດກັນມັນຈະຂຶ້ນຂຽວເນາະ. ອໍເດີນີ້ກະ ອໍເດີກ່ອນໜ້ານີ້ເປັນແດງເນາະ ອໍເດີນີ້ກະເປັນແດງເນາະ ແຕ່ວ່າມັນຍັງຢູ່ຫ່າງອອກຈາກເສັ້ນຕົວນີ້ເນາະ. ອ້າວ ບໍ່ໄດ້ຕິເນາະ. ໂອ້ ອໍເດີນີ້ກະເປັນແດງໜ້ອຍໂພດທຸກຄົນເນາະ. ໂອ້ ເສຍດາຍເນາະ ແຮ່ງຂາຍເລີກເຂົ້າມາແລ້ວເນາະ. ໂອ້ ມັນລົງມານີ້ມັນຕ້ອງລົງມາຈຳເສັ້ນຕົວນີ້ເນາະ. ໂອ້ ເສຍດາຍເຫຼືອເກີນນະ. ໂອເຄ ບໍ່ເປັນຫຍັງ. ໂອເຄທຸກຄົນເນາະ ສະແດງວ່າແຮ່ງຂາຍກໍເລີ່ມເຂົ້າມາແລ້ວກະ ຖ້າວ່າມັນບໍ່ທະລຸເສັ້ນຕົວນີ້ເດີທຸກຄົນເດີ ມີໂອກາດທີ່ຈະຂຶ້ນຂຽວອີກເນາະ ຂຽວອີກເນາະ. ແນວໂນ້ມກໍຍັງເປັນຂາຂຶ້ນຢູ່ເນາະ ແຕ່ວ່າແຮ່ງຂາຍກໍເລີ່ມມີແລ້ວເນາະ. ໂອເຄ ປັບເງິນເນາະ ມາເບິ່ງອໍເດີນີ້ ອໍເດີນີ້ເດີທຸກຄົນເດີ ຖ້າວ່າມັນເປັນແດງອີກນີ້ ຂ້ອຍຍັງມັກຊື້ຢູ່ໃດເນາະ ສວນເນັດວອລຸມເລີຍ ອໍເດີນີ້. ໂອເຄ ຕາມຊື້ເດີ ຈັດໄປເນາະ ຊື້ຂຶ້ນໄປເລີຍ ອໍເດີນີ້ຕາມຊື້ອີກເນາະ. ເອົາ ທຸກຄົນເນາະ ຖ້າວ່າມັນບໍ່ທະລຸເສັ້ນຕົວນີ້ລົງມາເດີ ຈັ່ງໃດມັນຕ້ອງກັບຂຶ້ນໄປຂຽວອີກເນາະ. ອໍເດີນີ້ ມາ ສີແດງລະຕ້ອງພັກໂຕເນາະ ສີແດງຕ້ອງພັກໂຕຂຽວເນາະ. ສີຂຽວມັນຍັງພັກໂຕເດ້ ສ່ວນຫຼາຍນີ້ມັນເປັນສາມແທ່ງທຽນ ສີ່ແທ່ງທຽນນີ້ ມັນຈະພັກໂຕກ່ອນເນາະ. ຂຶ້ນໄປຍາວໆໃຫ້ອຸ່ນໃຈລູກເນາະ ລົງມາຕອນທ້າຍນີ້ບໍ່ເອົາເດ້ ແທ່ງທຽນນ້ອຍແບບນີ້ນີ້ອັນຕະລາຍທຸກຄົນເນາະ ເຮົາຍັງໄວ້ໃຈບໍ່ໄດ້ເນາະ. ໃຫ້ມັນເປັນແທ່ງທຽນຊັດເຈນເລີຍເນາະ. ໂອເຄ ໂອເຄ ວິນ ໂອເຄ ສວຍ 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 ສຸດຍອດຫຼາຍເນາະ. ໂອເຄ ເວລາຍັງບໍ່? ໂອເຄເນາະ ຍັງເຫຼືອອີກ 2 ນາທີທຸກຄົນເນາະ ເວລາຍັງເຫຼືອອີກ 2 ນາທີເນາະ. ໂອເຄ ມາໄປອີກເນາະທຸກຄົນເນາະ ວິນໄມ້ໜຶ່ງເຮົາຈະພັກເດີເນາະ ວິນໄມ້ໜຶ່ງເຮົາຈະພັກເນາະ. ໂອເຄ ມາ ອອກອີກໄມ້ໜຶ່ງເດີ. ໂອເຄທຸກຄົນ ອໍເດີນີ້ເດີ ຕາມຊື້ເດີ ອໍເດີນີ້ຕາມຊື້ເດີ ຕາມຊື້ຂຶ້ນໄປ ຊື້ຂຶ້ນໄປ. ອຸ້ຍ ທຸກຄົນເນາະ ແຮ່ງຂາຍເທລົງມາເນາະ. ໂອ້ຍ ຖ້າເຫັນວ່າມັນເຄື່ອນທີ່ລົງມາແບບນີ້ນີ້ ຂ້ອຍຂາຍເລີຍເມື່ອກີ້ນີ້ເນາະ. ໂອ້ຍ ເສຍດາຍເວີຍ ຕອນທ້າຍເນາະ ຕອນທ້າຍ. ໂອ້ໂຫ ກຳໄລມາມື້ນີ້ເນາະ. ຕົ້ນທຶນຮອບນີ້ທຸກຄົນເນາະ ເອົາຕົ້ນທຶນມາ 300 ເນາະ ປັ້ນຂຶ້ນມາຮອດ 564 ຫຼຽນເນາະ. ປາໂຕ ເກືອບທີ່ຈະໄດ້ກຳໄລ 300 ເລີຍເນາະ ໃສ່ຕົ້ນທຶນ 300 ເນາະ. ເພາະວ່າຫຍັງ ເຮົາບໍລິຫານເງິນວ່າບໍ່ໃຫ້ພາດເກີນສີ່ໄມ້ເນາະ ບໍ່ໃຫ້ພາດເກີນສີ່ໄມ້ເດ້. ເຮົາໄປໄມ້ລະ 30 ຫຼຽນເນາະ ເຮົາກໍເຮັດໄດ້ເນາະ ເຮົາບໍ່ພາດເກີນເນາະ. ສ່ວນຫຼາຍກໍພາດສູງສຸດກໍສາມໄມ້ເນາະ ກຳມາວິນເນາະ ເຮັດໃຫ້ກຳໄລກໍຂຶ້ນມາຫຼາຍເລີຍທຸກຄົນເນາະ. ເອົາ ທຸກຄົນເນາະ ມາຄູນເງິນອີກເນາະ ວິນອີກໄມ້ໜຶ່ງເຮົາຈະພັກເດີ ວິນອີກໄມ້ໜຶ່ງຂ້ອຍຈະພັກເນາະ ສຳລັບຮອບນີ້. ໂອເຄທຸກຄົນເນາະ ອໍເດີນີ້ເດີ ຕາມຊື້ເດີເນາະ ຕາມຊື້ເດີ. ເປັນສອງແດງນີ້ ຂ້ອຍມັກຊື້ເນາະ ຂ້ອຍມັກຊື້ເລີຍແຫຼະເນາະ. ສອງແດງນີ້ມັກຊື້ເນາະ ສ່ວນຫຼາຍແລ້ວມັນຈະພັກໂຕເນາະ ສອງແດງແລ້ວພັກໂຕເນາະ. ມາລຸ້ນນຳກັນທຸກຄົນເນາະ ວ່າອໍເດີນີ້ມັນຈະກັບຂຶ້ນໄປໄດ້ບໍ່ເນາະ ຈະກັບຂຶ້ນໄປໃຫ້ເຮົາໄດ້ບໍ່ເນາະ. ລົງມາສາມແດງເສີຍ ບໍ່ໄດ້ຕິເນາະ. ຊ່ວງນີ້ກະຊ່ວງທີ່ສອງເສັ້ນຕົວນີ້ຍັງຂະໜານກັນເດີທຸກຄົນເດີ ມີໂອກາດທີ່ເປັນໄຊເວເນາະ. ໂອ້ໂຫ ລົງມາແດງຍາວເລີຍລູກ. ໂອ້ຍ ໜ້າຈະຂຶ້ນບໍ່ໄດ້. ໂອ້ ທຸກຄົນເນາະ ເປັນຂາລົງແລ້ວເນາະ. ອ້າວ ຂຶ້ນໄປລະ ອໍເດີນີ້. ໂອເຄ ນັບເບິ່ງກ່ອນທຸກຄົນເນາະ. ໂອເຄ ມາ ຂໍວິນອີກຈັກໄມ້ໜຶ່ງຊະ ຂໍວິນອີກໄມ້ໜຶ່ງພໍເນາະ. ອໍເດີນີ້ທຸກຄົນເນາະ. ມາ ອໍເດີນີ້ເດີທຸກຄົນເດີ ອໍເດີນີ້ເລີຍເນາະ. ຖ້າວ່າມັນເປັນແດງທຸກຄົນເນາະ ອໍເດີນີ້ຊື້ເດີ ມັນເປັນແດງນີ້ຊື້ເລີຍ ຊື້ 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 ອໍເດີນີ້ຊື້ເລີຍເນາະ. ມັນຕ້ອງພັກໂຕລະ ສີແດງລະມາ ເຫັນວ່າກະໄດ້ເນາະ. ໂອເຄ ໂອ້ໂຫ ງາມເລີຍທຸກຄົນ ງາມເລີຍ ອໍເດີນີ້ ກະຕາມສະເຕັບທຸກຄົນເນາະ. ສີແທ່ງທຽນແດງເນາະ ມັນຕ້ອງພັກໂຕຂຽວໃຫ້ເຮົາເນາະ. ຄູນເງິນໄມ້ທີສາມທຸກຄົນເນາະ ຕາມສະເຕັບເລີຍເນາະ. ໂອເຄ ສວຍລູກ ສວຍ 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 ສວຍງາມຫຼາຍທຸກຄົນເນາະ. ເອົາວ່າວິນອໍເດີນີ້ເນາະ ໂອ້ ເຮົາກະພໍດີເລີຍ ພັກເລີຍທຸກຄົນເນາະ. ໂອເຄ ສວຍ ລຽບຮ້ອຍທຸກຄົນເນາະ. ສະແດງວ່າຮອບນີ້ນີ້ ປາ ທຸກຄົນ ເຫັນບໍ່ ຕົ້ນທຶນ 300 ຫຼຽນເດີ ຂ້ອຍເອົາອອກມາເນາະ. ຕອນນີ້ນີ້ຂຶ້ນມາຮອດ 588 ຫຼຽນເນາະ ສະແດງວ່າຂ້ອຍໄດ້ກຳໄລມາ 288 ຫຼຽນເນາະ. ປາ ເກືອບໆ 300 ເລີຍເນາະ ເກືອບໆ 300 ຫຼຽນເລີຍຮອບນີ້ເນາະ. ສະຫຼຸບກຳໄລມື້ນີ້ ໂອ້ໂຫ 595 ຫຼຽນທຸກຄົນເນາະ. ເອົາກຳໄລມາປັ່ນຕໍ່ນີ້ແຫຼະທຸກຄົນເນາະ ເພາະວ່າທຳອິດຂ້ອຍກໍມີກຳໄລແລ້ວ 300 ເນາະ. ຮອບນີ້ຂ້ອຍກໍເລີຍເອົາ 300 ເນາະ ມາເທຣດເອົາກຳໄລທຸກຄົນເນາະ. ຖາມວ່າເສຍກໍເຮົາເສຍກຳໄລ ແຕ່ວ່າບໍ່ເສຍທຸກຄົນເນາະ ກຳໄລສາມາດຕໍ່ຍອດກຳໄລໄດ້ເນາະ ເຮັດໃຫ້ມີກຳໄລໃນຮອບນີ້ທຸກຄົນເນາະ. ມີແຕ່ກຳໄລຢ່າງດຽວເນາະທຸກຄົນເນາະ. ໂອເຄ ສວຍ ຈັ່ງໃດທຸກຄົນ ຕຶງແທ້ອາຈານ. ໂອເຄເນາະ ຕາມສະເຕັບ ຄູນເງິນໄປເນາະ. ຖ້າວ່າເຮົາບໍ່ພາດເກີນງົບຂອງເຮົາເນາະ ວາງແຜນໄວ້ແລ້ວເນາະວ່າບໍ່ໃຫ້ພາດເກີນສີ່ໄມ້ເນາະ ກໍເຮັດໄດ້ທຸກຄົນເນາະ. ເຮົາບໍ່ພາດເກີນສີ່ໄມ້ເນາະ ພາດສູງສຸດພຽງແຕ່ສາມໄມ້ເນາະ. ອາດຈະມີພາດແດ່ວິນແດ່ເນາະ ແຕ່ວ່າເຮົາເດີນເງິນແບບນີ້ນີ້ ຈັ່ງໃດກໍມີກຳໄລທຸກຄົນເນາະ. ອັນນີ້ເປັນສິ່ງສຳຄັນເນາະ ໃນການເດີນເງິນເນາະ. ໂອເຄ ທີມງານເຂົ້າມາສຶກສາ ຖືວ່າເປັນການດີທຸກຄົນເນາະ ແບບນີ້ເລີຍເນາະ. ສຳລັບການວິເຄາະທຸກຄົນເນາະ ເຮົາກະບໍ່ໄດ້ເຈາະຈົງວ່າຈະນຳໃຊ້ແຕ່ໂຕດຽວເນາະ ເຮົາກະຕ້ອງໄດ້ເບິ່ງຕາມຕະຫຼາດໂຕຈິງທຸກຄົນເນາະ ການເຄື່ອນທີ່ຂອງແທ່ງທຽນ ແນວໂນ້ມອີ່ຫຍັງຕ່າງໆເນາະ ຄຽງຄູ່ກັນໄປຫຼາຍໆອັນທຸກຄົນເນາະ. ໂອເຄ ໂອ້ ມີທີມງານບວກມາເສີຍເນາະ ບວກ 1 ບວກ 2 ຫຼຽນກະຖືວ່າດີທຸກຄົນເນາະ ບວກໜ້ອຍກະຖືວ່າບວກເນາະ ໜ້ອຍກະກຳໄລເດ້ທຸກຄົນເນາະ ໜ້ອຍກະກຳໄລ ເອົາມື້ລະໜ້ອຍເນາະ ແຕ່ວ່າມັນກະບວກເດ້ເນາະ. ໄປໄລຍະຍາວເນາະ ອາດຈະມີກຳໄລຫຼາຍທຸກຄົນເນາະ. ໂອເຄ ສຳລັບມື້ນີ້ເວລາກໍພໍດີໝົດເນາະ ຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມທຸກຄົນເນາະ. ກໍໄວ້ມື້ອື່ນເດີເນາະ ໂມງເກົ່າໂມງເດີມ 10 ໂມງເນາະ 10 ໂມງເຄິ່ງເນາະ ເຂົ້າມາຮ່ວມສຶກສານຳກັນໄດ້ທຸກຄົນເນາະ. ທຸກໆການລົງທຶນມັນມີຄວາມສ່ຽງເນາະ ທັງນັ້ນກໍຕ້ອງໄດ້ສຶກສາໃຫ້ມັນດີໆເນາະ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເນາະທຸກຄົນເນາະ. ໂອເຄ ບາຍບາຍທຸກຄົນເນາະ ສຳລັບມື້ນີ້ກຳໄລຫຼາຍລະ ບາຍບາຍເດີ ບາຍບາຍ ໄປນອນກ່ອນ.